ປາໂທ້ ຖ້າບໍ່ມີເຮືອນພໍ່ເຖົ້ານີ້ບັງນີ້ ອາດຈະແບບເຫັນແຈ້ງເນາະ ເຫັນງາມກວ່ານີ້ອີກ. ເສຍດາຍເຮືອນພໍ່ເຖົ້າເນາະ ເຮືອນພໍ່ເຖົ້າບັງ. ສຸດຍອດຫຼາຍ. ໂອ້ ອັນນີ້ເພິ່ນຈະແຊກຫ້ອງຢູ່ເນາະ ນີ້. ທາສີປະຕູ ອ້າຍນີ້ ຍັງ ເທົ່າໃດແດ່ທີ່ວ່າຍັງບໍ່ທັນແລ້ວ? ຍັງ ບັງໜ້າ. ໂອ້ ນີ້ເນາະ ບັງໜ້າ ໃສ່ລູກຕິ່ງ ລູກຕິ່ງນີ້ເນາະ. ແມ່ນ ລູກຕິ່ງນອກຊານ ເຮັດຄັນໄດ ຄັນໄດ ແລ້ວກະອີ່ຫຍັງລະ ກັນ ອັນນ່າ ກັນຝົນ ກັນຝົນ ກັນສາດເນາະ. ແມ່ນ ແຕ່ວ່າໂຕນີ້ແນວໃດອ້າຍວ່າແນວໃດ ໂຕຄັນວ່າຊິເຮັດກັນຝົນກັນສາດ? ຄັນແລ້ວວ່າຊິຂໍນຳບ່າວເຈັດຕື່ມວ່າ 500,000. ອໍ ຄັນວ່າຊິເຮັດກັນສາດນີ້ແມ່ນອ້າຍຂໍຕື່ມ. ເຈົ້າ ເຈົ້າ ເຈົ້າ. 500,000 500,000 ກໍປະມານຢູ່ເທົ່າໃດເດ 500,000 ບໍ່ຮອດ 1,000 ບາດ. ປະມານ 700 ບໍ່ ປະມານ ປະມານນັ້ນແຫຼະ. ບໍ່ຮອດ 1,000 ບາດ. 600 700 ນີ້ແຫຼະ. ນີ້ກໍຊອຍລະລາຍເດ້ ຕຳອິດລາວວ່າຊິປູເອງນະ ເພາະວ່າປູເອງມັນກໍຊ້າ. ເຮົາກໍມາປູໃຫ້ ມາແອ້ມຫຍັງໃຫ້ຮຽບຮ້ອຍເລີຍນະ ແລ້ວກໍຊອຍ ວ່າຊອຍບ່າວເຈັບກໍແມ່ນ ແລ້ວກໍຊອຍທາງເຈົ້າພາບເຮືອນເພິ່ນກໍແມ່ນ. ແມ່ນ ແລ້ວກໍຊອຍຜູ້ໃຫຍ່ເພິ່ນ ຜູ້ໃຫຍ່ທີ່ຊອຍ ເຮົາກໍເຕັມທີ່ແຫຼະ ແຕ່ວ່າຄັນວ່າບ່າວເຈັບຄິດວ່ານັ້ນນະ ເຮົາລົມນຳຜູ້ໃຫຍ່ເພິ່ນຕື່ມວ່າ ຂໍ ຊ່າງຂໍ ໂດຍ ໂດຍ. ແມ່ນບໍ່ຫຼວງບໍ່ຫຼາຍດອກ ແຕ່ວ່າຂໍຫຼາຍເຕີບພຸ້ນແຫຼະ 500,000 ເອົາວ່າເຮັດນີ້ກໍ ເພາະມັນຍາກແລະຂຶ້ນເທິງນະ. ໂດຍ ໂດຍ ໂດຍ. ມັນກໍປະມານມື້ໜຶ່ງສອງມື້ພຸ້ນແຫຼະ ໃຊ້ເວລາ. ຖືວ່າຮຽບຮ້ອຍເນາະທາງໃນ. ແມ່ນ ຮຽບຮ້ອຍ. ມາເຮັດໂຕນີ້ແລ້ວກະມັນແລ້ວເບິດແລ້ວ ປະມານຈັກມື້ກະວ່າ? ຄັນວ່າເຮົາບໍ່ໄດ້ເຮັດອັນນ່າກັນສາດນີ້ກະສອງມື້ແລ້ວ. ສອງມື້ເນາະ ຄັນວ່າລວມກັບກັນສາດປະມານຫ້າມື້. ແມ່ນ. ຫຼືວ່າບໍ່ເກີນໜຶ່ງນີ້ແຫຼະ. ບ່າວເຈັບກະໂທຫາບ່າວຝົນຢູ່ມື້ນີ້ ໃຫ້ໄປຊື້ລູກຕິ່ງ ແຕ່ວ່າບໍ່ມີລົດຢູ່ເຮືອນ ເຂົາເອົາໄປພຸ້ນເບິດ ເອົາໄປສວນ. ແມ່ນ ຊ່ວງນີ້ກາເຟເນາະ. ແມ່ນ. ເອົາກາເຟມາອີກແລ້ວ. ໂອ້ຍ ມາແຕ່ເກັບກາເຟ ສອບໜຶ່ງ ກັບລ້ານປາຍ. ແມ່ນ ສອບລະລ້ານເດ້. ໂອ້ຍ ສອດນີ້ຜູ້ໃດໄດ້ສອດກາເຟອີກ. ອ້າຍບໍ່ໄດ້ປູກກາເຟບໍ່? ບໍ່ມີ ບໍ່ມີ ອ້າຍບໍ່ມີ ມີແຕ່ນາຢ່າງດຽວ. ບ້ານເຮົາຄືກັນ ປູກກາເຟໄດ້ເງິນແລ້ວໄປຊື້ເຂົ້າຄືເກົ່າ ວົນວຽນຢູ່ຫັ້ນແຫຼະ. ເຂົ້າບໍ່ປະມາດ ອ້າຍກໍບໍ່ໄດ້ຊື້. ໂດຍ ແຕ່ວ່າເງິນບໍ່ມີ. ຄັນນັກຮ້ອງແມ່ນເຕັ້ນກິນລຳກິນລະ. ໄດ້ຫຍັງກິນມື້ນີ້? ກິນປາ. ໂອ້ ປານີ້ຫວາ? ແມ່ນ ທາງນ້ອງຮານເພິ່ນຊື້. ນ້ອງຮານຊື້ມາສູ່ຊ່າງກິນເນາະ ຕົ້ມປາ. ເອົ້າ ດຽວບ່າວຝົນຊິອັບເດດໃຫ້ເບິ່ງໃໝ່. ຕອນນີ້ບ່າວຝົນກະຢູ່ທີ່ບ້ານໜອງຫານເນາະພີ່ນ້ອງ. ວານນີ້ບ່າວຝົນກະຄາວຽກ ບ່າວຝົນກະເລີຍບໍ່ໄດ້ມາອັບເດດເນາະ ແຕ່ວ່າມື້ນີ້ບ່າວຝົນກະມີໂອກາດ ແລ້ວກະວ່າງວຽກ. ໂທ້ ຄືວ່າຮູບຮ່າງກະຄືວ່າແລ້ວເບິດລະ ຕາມບ່າວຝົນເຫັນເນາະ. ກະ ເອົ້າ ຄັນວ່າອັນນີ້ອັນນັ້ນ ກະມີແຕ່ວ່າໄປຖາມຊ່າງ ວ່າຍັງສ່ວນໃດທີ່ວ່າທາງຊ່າງເພິ່ນຊິເຮັດຕໍ່ນະ ເພາະວ່າບ່າວຝົນເບິ່ງດ້ວຍຕານີ້ ຍັງແຕ່ບ່ອນດຽວ ຄັນໄດ ກາຍນັ້ນກະໜ້າຈະແລ້ວລະ. ເປັນຈັ່ງໃດກໍໄປຖາມຊ່າງນຳກັນເນາະພີ່ນ້ອງ ບ່າວຝົນກໍບໍ່ຮູ້ລາຍລະອຽດພໍປານໃດ. ປາໂທ້ ຍ່າງມານີ້ວ່າຊິຍ່າງໄປເຮືອນ ພໍດີເຫັນນ້ອງຮານ. ສະບາຍດີນ້ອງຮານ. ໂດຍ ສະບາຍດີເດີບ່າວຝົນ. ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ. ແລະກະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສຸຜູ້ສຸຄົນເດີ. ໂດຍ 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 ໂດຍ. ໂອ້ ເອື້ອຍນ້ອງໄປໃສມື້ນີ້? ໃຜ? ເອື້ອຍນ້ອງຫານ ໄປຮູດເຂົ້າ. ຮູດເຂົ້າ. ໂດຍ. ເຂົ້າໃຜ? ເຂົ້າຂອງພວກຂ້ອຍເອງ. ໂອ້ ເຂົ້ານ້ອງຫານເອງ. ໂດຍ. ຫຼາຍບໍ່? ບໍ່. ຢູ່ໃສ ປູກຢູ່ໃສ? ແຖວຫັ້ນ. ເອົາ ຄືບໍ່ກ່ຽວເອົາ? ບໍ່ມີກະໜຽວ. ບໍ່ມີກະໜຽວ. ໂດຍ. ບໍ່ມີເຫຼັກກ່ຽວເນາະ. ແມ່ນ. ບາງຄົນກໍບໍ່ຮູ້ເຂົາເອີ້ນກ່ຽວຫັ້ນແຫຼະ ແຕ່ວ່າຄັນເຂົ້າເຈົ້າມັນກ່ຽວບໍ່ໄດ້ ມັນຫຼົ່ນ ຄືເຂົ້າບ່າວຝົນ. ໂດຍ. ຄັນວ່າເຂົ້າໜຽວ ປູກເຂົ້າໜຽວແລ້ວເຮົາກ່ຽວໄດ້ເຂົ້າໜຽວ ເພາະວ່າຄລິບບ່າວຝົນທີ່ວ່າບ່າວຝົນໄປກ່ຽວເຂົ້າ ຫຼືວ່າໄປຮູດເຂົ້າຫັ້ນແຫຼະ ຫຼາຍໆຄອມເມັນກໍບອກບ່າວຝົນຄືບໍ່ກ່ຽວເອົາ ລະວ່າມັນຈັ່ງໄວ ມັນງ່າຍ. ບ່າວຝົນກໍມີໂອກາດເນາະ ຕອນນີ້ບ່າວຝົນກໍເລີຍຊິບອກ ເຂົ້າທີ່ບ່າວຝົນຮູດມື້ນັ້ນ ເປັນເຂົ້າທີ່ບ່າວຝົນ ເປັນເຂົ້າເຈົ້າເນາະພີ່ນ້ອງ ມັນຫຼົ່ນເວລາເຮົາກ່ຽວ ເພາະວ່າມັນຕີງຫັ້ນນະ. ຄັນວ່າເຮົາຮູດເອົາມັນສະບາຍ ແມ່ນສະບາຍ ມັນຍາກຢູ່ ແຕ່ວ່າມັນບໍ່ຫຼົ່ນ ຮູດ ຮູດ. ຄັນວ່າເຂົ້າໜຽວ ເຮົາຈະກ່ຽວແລ້ວກໍມາປະ ແລ້ວກໍຕາກແຫ້ງປະມານ 2 ມື້ ແລ້ວກໍມາປັ້ນ. ກິນເຂົ້າກິນນ້ຳແລ້ວບໍ່? ເຂົ້າແລງ ເຂົ້າເພນ ຊ່າງກິນແລ້ວ. ອໍ ຊ່າງກິນແລ້ວ. ໄດ້ຫຍັງສູ່ຊ່າງກິນມື້ນີ້? ປາ ປາກະແດະ ປາກະເດີດບໍ່? ປາໃນ ປາໃນ. ໂດຍ. ເອົາມາແຕ່ໃສປາໃນ? ໄປຊື້ ໄປຊື້ຢູ່ໃສ? ຢູ່ບ້ານເຮົາບໍ່ ຢູ່ຕະຫຼາດ? ໂດຍ ຢູ່ບ້ານເຮົາ. ຊື້ຫຼາຍປານໃດ? ໂລໜຶ່ງ. ຈະເຮັດຫຍັງໃຫ້ຊ່າງກິນ? ເຮັດລາບບໍ່ ເຮັດຕົ້ມ? ຕົ້ມ. ຊ່າງເຮັດເອງບໍ່ ຫຼືນ້ອງຫານເຮັດ? ພໍ່ເຮັດ. ພໍ່ເຮັດເນາະ. ໂດຍ. ຊ່າງມາຈັກຄົນມື້ນີ້? ສາມຄົນ. ສາມຄົນ. ໂດຍ. ໜຶ້ງເຂົ້າເນາະ ນ້ອງຫານ. ໄດ້ເຮັດຫຍັງຊິກິນແລງນີ້? ຊິເຮັດຫຍັງກິນແລງນີ້? ບໍ່ຮູ້ ປາໃກ້ເບິດແລ້ວ. ຈັກຊິເອົາຫຍັງເນາະ. ໂດຍ. ຄືບ້ານບ່າວຝົນກະຄອບຄົວທີ່ວ່າບໍ່ມີຫັ້ນນະ ກະບໍ່ແມ່ນວ່າບ່າວຝົນມີຫັ້ນນະ ບ່າວຝົນກະບາງມື້ກະຄືນ້ອງຫານຫັ້ນແຫຼະ ຄ່ຳລົງມານີ້ຄຶດແລ້ວໃນໃຈຊິເຮັດຫຍັງກິນເດ້ ມັນຍາກຫັ້ນນະ ຕະຫຼາດຕະລີກະບໍ່ມີ ເງິນຊິຊື້ກະບໍ່ມີຫັ້ນນະ ກະນັ່ງຄິດຢູ່ຫັ້ນແຫຼະ. ໜຶ້ງເຂົ້າປະໄວ້ແລ້ວກໍຄິດໃນໃຈ ໂອ້ ຊິເຮັດຫຍັງກິນ ກໍຍັງຍາກຫັ້ນນະ. ກໍຍ້ອນຊິໄປຫາເງິນ ມັນລວຍຄືໝູ່ ແຮງຍາກອີກ. ໃສ່ລອງເປີດເບິ່ງ ຊິສຸກຫຼືບໍ່? ເຂົ້າໃໝ່ບໍ່ນີ້ ຫຼືວ່າເຂົ້າເກົ່າ? ເຂົ້າໃໝ່. ເຂົ້າໄປຮູດຢູ່ຫັ້ນບໍ່ ຫຼືວ່າຊື້ເອົາ? ບໍ່ ບໍ່ແມ່ນຂອງໄປຮູດ ຕອນ ຊື້ບໍ່? ໂດຍ. ໂອ້ ເຂົ້າຊື້ ເຂົ້າຕະຫຼາດ. ບາງຄົນກໍຄິດວ່າເຂົ້າເອງຫັ້ນນະ. ແມ່ກໍໄປຮູດເຂົ້າຄືກັນບໍ່? ໂດຍ. ຈັກໂມງລາວຊິມາ? ບໍ່ຈັກວ່າ ມື້ວານ 4 ໂມງ 4 ໂມງ 4 ໂມງ. ເອົາ ໜຶ້ງເຂົ້າໜຶ້ງນ້ຳ ບ່າວຝົນຊິໄປອັບເດດເຮືອນເດີ. ໂດຍ. ໄປພີ່ນ້ອງ. ປາໂທ້ ພີ່ນ້ອງ ລຽບຮ້ອຍ ຖືວ່າແອ້ມທາງນອກທາງໃນນີ້ ທາງໃນບ່າວຝົນບໍ່ທັນຮູ້ ແຕ່ວ່າທາງນອກນີ້ລຽບຮ້ອຍແລ້ວ. ນີ້ ຄັນໄດນີ້ຢູ່ນີ້ ເພິ່ນຊິເຮັດຄັນໄດລົງມາ. ຫີນ ອິດ ຫີນຊາຍຫຍັງມີເບິດ ຄົບເບິດແລ້ວພີ່ນ້ອງ. ລົດອ້າຍຊ່າງເພິ່ນ. ລຽບຮ້ອຍ. ວາງຢານີ້ບ່າວຝົນກໍໄດ້ຖ່າຍ ໄດ້ຖ່າຍແລ້ວໄດ້ເອົາ M100 ມາຝາກຊ່າງເພິ່ນ ແຕ່ວ່າລືມກົດພີ່ນ້ອງ ບ່າວຝົນລືມກົດ ກໍເລີຍໄດ້ມາຖ່າຍໃໝ່ອີກ. ລຽບຮ້ອຍ ປະຕອກປະຕູກໍລຽບຮ້ອຍພີ່ນ້ອງ. ໂອ້ ງາມ ງາມ ງາມ. ນີ້ ລຽບຮ້ອຍ. ດຽວບ່າວຝົນກໍຊິພາໄປເບິ່ງທາງໃນ ວ່າເພິ່ນແອ້ມລຽບຮ້ອຍບໍ່ພີ່ນ້ອງ. ເປັນຈັ່ງໃດກໍໄປເບິ່ງໄປຊົມ ງາມຫຼືວ່າແນວໃດກໍໄປເບິ່ງນຳກັນນະພີ່ນ້ອງ. ໄປ ຄັນໄດນີ້ນີ້ ປຶບລົງມານີ້. ທີນີ້ຕ້ອງໄດ້ເຮັດກັນສາດອີກ ເພື່ອບໍ່ໃຫ້ມັນປຽກເນາະ ບໍ່ໃຫ້ຖືກນ້ຳຝົນ. ໄດ້ແລ້ວວ່ານະ. ສະບາຍດີເດີ ສະບາຍດີອີກເທື່ອໜຶ່ງ. ໂດຍ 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 ສະບາຍດີ ສະບາຍດີ. ສະບາຍດີ. ບາງຢ່າງນີ້ລືມກົດ. ໂດຍ ໂດຍ ໂດຍ. ກໍເລີຍມາຖ່າຍໃໝ່ອີກ ໄດ້ເວົ້າຄວາມເກົ່າອີກແລ້ວ. ຂອບໃຈສຳລັບ M100. ໂດຍ ໂດຍ ໂດຍ. ຄັນບໍ່ພົ້ນບໍ່ມາແລ້ວບໍ່ໄດ້ກິນ. ສະບາຍດີ ສະບາຍດີ. ຂອບໃຈ. ມາຖ່າຍໃໝ່ອີກ ໄດ້ມາຖາມໃໝ່ອີກ ຕົວເກົ່າອີກ ລືມກົດບາງຢ່າງ. ໂດຍ ໂດຍ. ລືມກົດ. ກໍເລີຍລືມເນາະ ຖາມມື້ກີ້ນີ້ຈັກ ແລ້ວແລ້ວບໍ່? ຍັງ. ຕົວໃດແດ່ທີ່ວ່າຍັງບໍ່ທັນແລ້ວ? ຍັງ ບັງໜ້າ. ໂອ້ ນີ້ເນາະ ບັງໜ້າ ໃສ່ລູກຕິ່ງ ລູກຕິ່ງນີ້ເນາະ. ແມ່ນ ລູກຕິ່ງນອກຊານ ຕິດຄັນໄດ ຄັນໄດ ແລ້ວກະອີ່ຫຍັງລະ ກັນ ອັນນ່າ ກັນຝົນ. ກັນຝົນ ກັນສາດເນາະ. ແມ່ນ. ແຕ່ວ່າຕົວນີ້ແນວໃດ ອ້າຍວ່າແນວໃດ ໂຕຄັນວ່າຊິເຮັດກັນຝົນກັນສາດ? ຄັນແລ້ວວ່າຊິຂໍນຳບ່າວເຈັດຕື່ມວ່າ 500,000. ອໍ ຄັນວ່າຊິເຮັດກັນສາດນີ້ແມ່ນອ້າຍຂໍຕື່ມ. ຈ້າ ຈ້າ ຈ້າ. 500,000 500,000 ກໍປະມານຢູ່ເທົ່າໃດເດ 500,000 ບໍ່ຮອດ 1000 ບາດ. ປະມານ 700 ບໍ່ ປະມານ ປະມານນັ້ນແຫຼະ. ບໍ່ຮອດ 1000 ບາດ. 600 700 ນີ້ແຫຼະ. ນີ້ກໍຊອຍລະລາຍເດ້ ຕຳອິດລາວວ່າຊິປູເອງນະ ເພາະວ່າປູເອງມັນກໍຊ້າ. ເຮົາກໍມາປູໃຫ້ ມາແອ້ມຫຍັງໃຫ້ຮຽບຮ້ອຍເລີຍນະ ແລ້ວກໍຊອຍ ວ່າຊອຍບ່າວເຈັບກໍແມ່ນ ແລ້ວກໍຊອຍທາງເຈົ້າພາບເຮືອນເພິ່ນກໍແມ່ນ. ແມ່ນ ແລ້ວກໍຊອຍຜູ້ໃຫຍ່ເພິ່ນ ຜູ້ໃຫຍ່ທີ່ຊອຍ ເຕັມທີ່ແຫຼະ ແຕ່ວ່າຄັນວ່າບ່າວເຈັບວ່ານັ້ນນະ ເຮົາລົມນຳຜູ້ໃຫຍ່ເພິ່ນຕື່ມວ່າ ຂໍ ຊ່າງຂໍ. ໂດຍ ໂດຍ. ແມ່ນ ບໍ່ຫຼວງບໍ່ຫຼາຍດອກ ແຕ່ວ່າຂໍຫຼາຍເຕີບພຸ້ນແຫຼະ 500,000 ເອົາວ່າເຮັດນີ້ກະ ເພາະມັນຍາກແຫຼະ ຂຶ້ນເທິງຫັ້ນນະ. ໂດຍ ໂດຍ ໂດຍ. ມັນກະປະມານມື້ໜຶ່ງສອງມື້ພຸ້ນແຫຼະ ໃຊ້ເວລາ. ຖືວ່າຮຽບຮ້ອຍເນາະທາງໃນ. ແມ່ນ ຮຽບຮ້ອຍ. ມາເຮັດຕົວນີ້ແລ້ວກະມັນແລ້ວເບິດແລ້ວ ປະມານຈັກມື້ກະວ່າ? ຄັນວ່າເຮົາບໍ່ໄດ້ເຮັດອັນນ່າ ກັນສາດນີ້ກະສອງມື້ແລ້ວ. ສອງມື້ເນາະ ຄັນວ່າລວມກັບກັນສາດປະມານຫ້າມື້. ແມ່ນ. ຫຼືວ່າບໍ່ເກີນທິດໜຶ່ງນີ້ແຫຼະ. ບ່າວເຈັບກະໂທຫາບ່າວຝົນຢູ່ມື້ນີ້ ໃຫ້ໄປຊື້ລູກຕິ່ງ ແຕ່ວ່າບໍ່ມີລົດຢູ່ເຮືອນ ເຂົາເອົາໄປພຸ້ນເບິດ ເອົາໄປສວນ. ແມ່ນ ຊ່ວງນີ້ກາເຟເນາະ. ແມ່ນ. ເອົາກາເຟມາອີກແລ້ວ. ໂອ້ຍ ມາແຕ່ເກັບກາເຟ ສອບໜຶ່ງ ກັບລ້ານປາຍ. ແມ່ນ ສອບລະລ້ານເດ້. ໂອ້ຍ ສອດມີຜູ້ໃດໄດ້ສອດກາເຟອີກນະ. ອ້າຍບໍ່ໄດ້ປູກກາເຟບໍ່? ບໍ່ມີ ບໍ່ມີ ອ້າຍບໍ່ມີ ມີແຕ່ນາຢ່າງດຽວ. ບ້ານເຮົາຄືກັນ ປູກກາເຟໄດ້ເງິນແລ້ວໄປຊື້ເຂົ້າຄືເກົ່າ ວົນວຽນຢູ່ຫັ້ນແຫຼະ. ເຂົ້າບໍ່ປະມາດ ອ້າຍກໍບໍ່ໄດ້ຊື້. ໂດຍ. ແຕ່ວ່າເງິນບໍ່ມີ. ຄັນນັກຮ້ອງແມ່ນເຕັ້ນກິນລຳກິນລະ. ໄດ້ຫຍັງກິນມື້ນີ້? ກິນປາ. ໂອ້ ປານີ້ຫວາ? ແມ່ນ ທາງນ້ອງຮານເພິ່ນຊື້. ນ້ອງຮານຊື້ມາສູ່ຊ່າງກິນເນາະ ຕົ້ມປາ. ເອົາ ດຽວບ່າວຝົນຊິອັບເດດໃຫ້ເບິ່ງໃໝ່. ຂອບໃຈ ຂອບໃຈ. ໂດຍ ໂດຍ ໂດຍ. ຂອບໃຈເດີ. ເອົາອັບເດດ. ສະບາຍດີເດີ ສະບາຍດີອີກເທື່ອໜຶ່ງ. ສະບາຍດີ ສະບາຍດີ ສະບາຍດີ. ໂດຍ. ສະບາຍດີ. ປອດໄພເດີ. ໂດຍ ເອົາ ພໍ່ເຖົ້າຕ້ອຍ. ໂດຍ. ບາງຢ່າງນີ້ວ່າແນວໃດ ເອົາຕ້ອຍ ບາງຢ່າງບ່າວຝົນໄດ້ບັນທຶກ. ແມ່ນ. ແບບໃດພໍ່ເຖົ້າເຄີຍເວົ້າຜ່ານມາ? ເຄີຍເວົ້າຫັ້ນບໍ່? ແມ່ນ ໃຫ້ພອນແນວໃດ? ເລື່ອງໃຫ້ເວົ້າ ພວກຊ້າງນີ້ ພໍເບິ່ງໃນຕາໃນໜ້າ ມັນກໍດີແຫຼະ ງາມ. ໂດຍ ໂດຍ. ອັນນັ້ນ ຕັ້ງເວົ້າບໍ່ໄດ້ ງາມອີ່ຫຼີເນາະ. ແມ່ນໆ. ເຂົາເຮັດເປັນ ຄຳເວົ້າຂອງເຂົາ. ມື້ນີ້ມາຊ່ອຍຊ່າງບໍ່? ໂດຍ ມາຢູ່ນຳ ບໍ່ມາຊ່ອຍຊ່າງ ມາຢູ່ກິນເຫຼົ້ານຳກັນກັບພວກຊ່າງນີ້. ລາວຄິດຮອດຊ່າງ. ຄິດຮອດເນາະ ຊ່າງເຄີຍໄປເຮັດເຮືອນໃຫ້ເພິ່ນ. ລາວບໍ່ລືມແຫຼະ. ໂດຍ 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 ກໍດີແຫຼະມາຫຼິ້ນ. ມື້ນີ້ລາວເອົາຂອງກິນມາໃຫ້ ເອົາມາ. ດີແຫຼະ ມາຢູ່ມາຫຼິ້ນມື້ ນ້ຳຕົ້ມ ນ້ຳຕົ້ມ ພໍເວົ້າປະເກີດນະ ກິນນ້ຳຕົ້ມ ຢາກຢອກ. ໂດຍ ໂດຍ. ມື້ລົງຄລິບນີ້. ໂດຍ ໂດຍ ໂດຍ. ບ່າວໄຊພົນ ບຸນໃຫ້ມີໄປຊື້ໃຫ້ຂຶ້ນເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ໂດຍ. ໄປທາງໃດກໍໃຫ້ເຂົາຮັກເຂົາຫອມ ໃຫ້ເຂົາພ້ອມພຽງແຮງໜ້າ ຄວາມດັງ ເລື່ອງດັງປາກ ຄຳປາກຄຳເວົ້າ ຄິດວ່າເບິ່ງ ສ່ອງແສງເບິ່ງເຂົາເຮັດ ຄົນສ້າງໂຕນີ້ໃຫ້ບຸນຈະເລີນ ໂດຍ ຂອງບ່າວສາຍຝົນເດີ ໂດຍ ອາຍຸໝັ້ນຍືນ ສາທຸ ອະນາຄົດຕໍ່ໄປສະດວກດີ ຈົບ. ໂດຍ ວ່າທາງໃນກໍຈະມ້າງເນາະ ມ້າງອັນນີ້ອັນນັ້ນອອກ ເພາະວ່າແລ້ວເບິດແລ້ວ ໄດ້ມ້າງອັນນີ້ອັນນັ້ນ ໂອ້ຍ ທາງໃນແອ້ມຫ້ອງກໍລຽບຮ້ອຍ ໂອ້ ໂຕນີ້ບໍ່ທັນໄດ້ຊື້ເນາະ ໂຕນີ້ລູກບິດມັນ ແມ່ນ ຍັງບໍ່ທັນໄດ້ຊື້ ເອີ ໂຕນີ້ຍັງ ລັອກອັນນີ້ເນາະ ແມ່ນ ລັອກປະຕູ ຈັກບານ ສອງເນາະ ແມ່ນ ສອງລູກ ເອີ ອັນນັ້ນກໍຊື້ເລີຍ ເດີ ບາງເທື່ອເຈ້ນ້ອຍຊິໂທຫາບ່າວເຈັບອອກໄປຊື້ເລີຍ ເພາະວ່າລົດຢູ່ຫັ້ນເດ້ ຊິໃຫ້ນ້ອງເພິ່ນພາໄປ ແມ່ນ ຈັ່ງບໍ່ຍາກມື້ອື່ນ ມື້ອື່ນບຸນບາດເພິ່ນ ກໍ ຢ້ານວ່າຍາກອີກ ບ່າວເຈັບເນາະ ແມ່ນ ແຕ່ວ່າເພິ່ນກໍບໍ່ໄດ້ເຮັດເພິ່ນ ປົກກະຕິແຕ່ລະປີກໍບໍ່ໄດ້ເຮັດ ຢູ່ຜູ້ດຽວ ເອີ ສາຍໂສດເດ້ເພິ່ນ ແມ່ນ. ທາງໃນກໍແອ້ມລຽບຮ້ອຍ ໂດຍ ໂດຍ ນີ້ປະຕູ ມືດຕຶບຕື້ແລ້ວ. ຍ່າງອອກແຕ່ຫ້ອງນອນແລ້ວກໍຍ່າງຕຶບໆໆໆ ແລ້ວກໍນີ້ມາເຈີຫ້ອງໂຖງ ຊອກເມືອເລີຍບໍ່ນີ້? ໂດຍ ເອີ ແມ່ນແລ້ວ 5 ໂມງແລ້ວ 4-5 ໂມງ 4-5 ໂມງແລ້ວ ຮອດເວລາເມືອ. ທ່ານຊ່າງເພິ່ນກະກຽມອອກເດີນທາງກັບເຮືອນກັບບ້ານ ເພາະວ່າບ້ານກໍຢູ່ໄກພຸ້ນແຫຼະເນາະ 10 ປາຍຫຼັກບໍ່ຈັກ ປະມານນັ້ນແຫຼະ ເອີ ແດງຫັ້ນແຫຼະ ເອີ 10 ປາຍແຫຼະ ບໍ່ໄດ້ໄກເດ້ ໃສ່ນ້ຳມັນກໍເບິດຫຼາຍເຕີບແລ້ວ. ອັນນັ້ນເລື່ອງຂອງເພິ່ນ ຄັນເລັກນ້ອຍບໍ່ເກັບ ປັບໃສ່ເລີຍ ເອົາເລັກນ້ອຍໃສ່. ຮຽບຮ້ອຍພີ່ນ້ອງ ມານຳ ໂອ້ຍ ໂອ້ຍ ພໍເດີ ໂດຍ ເອົາ ເບິ່ງເອົາ ເບິ່ງນຳກັນ. ຊ່າງເພິ່ນກໍເຮັດ ຖືວ່າອອກມາງາມ ຖືວ່າອອກມາດີເນາະພີ່ນ້ອງ ຕາມບ່າວຝົນເຫັນ ແລ້ວກໍຕາມທີ່ບ່າວຝົນເບິ່ງຫັ້ນນະ ຖືວ່າສຸດລະສ່ຳນີ້. ວ່າຄືວ່າຍັງບໍ່ໄດ້ຮອດເຮັດ ອີກບໍ່ດົນກໍຈະແລ້ວເນາະ ປະມານ 2-3 ມື້ນີ້ແຫຼະ ທາງຊ່າງເພິ່ນວ່າ. ຄັນວ່າໄດ້ເຮັດຕໍ່ກັນສາດ ຫຼືວ່າກັນຝົນ ກໍປະມານຢູ່ບໍ່ເກີນທິດໜຶ່ງ. ອັນນີ້ກໍ 6 ມື້ເນາະ ນັບແຕ່ຊ່າງເພິ່ນເລີ່ມເຮັດ ບໍ່ຮອດທິດ ແລ້ວລຽບຮ້ອຍແລ້ວ ຖືວ່າໄວເຕີບ. ນີ້ເຫຼືອແຕ່ບ່ອນນີ້ເນາະພີ່ນ້ອງ. ນີ້ກະມີແຕ່ວ່າໃສ່ລູກຕິ່ງ ລູກຕິ່ງຈັກອັນໂຕນີ້? ຊື້ມາເພື່ອໂລດຫ້າມັດ ຫ້າມັດ ໂດຍ ມັດໜຶ່ງຈັກອັນ? ມັດໜຶ່ງ 10 ອັນ. ລູກຕິ່ງແບບໃດ? ແບບມົນໆບໍ່ ຫຼືແບບແປໆ? ແບບໃດມັກແຕ່ພາບ ເອີ ແບບມົນ ໆ ເອີ ແບບມາດຕະຖານເນາະ ເພິ່ນວ່າຢູ່ມື້ນະ ຖືວ່າທົນຢູ່ ແບບມົນໆ. ລູກຕິ່ງ ແລ້ວກະບັງຕາ ຫຼືວ່າບັງໜ້າເນາະ ແລ້ວກະກັນສາດນີ້ ກັນສາດບໍ່ໃຫ້ຖືກນ້ຳຟອກນ້ຳຝົນ ບໍ່ໃຫ້ມັນປຽກຄັນໄດ ປຽກຄັນໄດປຽກເວລາຂຶ້ນມື່ນພໍດີແລ້ວຕົກເຮືອນ. ແມ່ນ ມື່ນກໍບໍ່ທົນ ແມ່ນ ນ້ຳຝົນ ນ້ຳຝົນບໍ່ທົນເນາະ ບໍ່ຮອດປີ 2 ປີກໍຜຸເບິດແລ້ວ ເປື່ອຍເບິດແລ້ວ ຖືກນ້ຳ. ນີ້ ທາງຊ່າງເພິ່ນກໍຊິຊອຍ ແລ້ວກໍຊິເອົາເພີ່ມປະມານ 500,000 ເນາະ 500,000 ມັນຖືກຢູ່ເທົ່າໃດລະ 6 4 24 6 4 6 5 30 6 6 36 6 7 ແມ່ນແຫຼະ 700 ປະມານນີ້ແຫຼະ 700 ປະມານ 700 ປະມານນີ້ແຫຼະເນາະ. ບໍ່ເກງໃຈເຂົາເດີ ບໍ່ເກງໃຈເຂົາເດີ. ລຽບຮ້ອຍ ບາດນີ້ເຫຼືອແຕ່ທາງນອກ ສອງສາມບ່ອນນີ້ ລູກຕິ່ງ ແລ້ວກໍບັງຕາ ແລ້ວກໍຄັນໄດເນາະ ແລ້ວກໍກັນຝົນນີ້ ກັນສາດ ປະມານຢູ່ບໍ່ເກີນທິດໜຶ່ງ ສ່ຳນັ້ນແຫຼະ. ແລ້ວກໍຍັງເຫຼືອເນາະ ຖືວ່າທາສີປະຕູ ທາງຄອບຄົວກໍ ຫຼືວ່າທາງເຮົາ ທາງບ່າວເຈັບບ່າວຝົນກໍຊິເຮັດເອງກໍໄດ້ ຕົວນີ້ ທາສີເນາະ ສີປະຕູນີ້. ມື້ໜ້າ ທາງຊ່າງເພິ່ນກໍຊິອອກເດີນທາງ. ປາໂທ້ ຖ້າບໍ່ມີເຮືອນພໍ່ເຖົ້ານີ້ບັງນີ້ ອາດຈະແບບເຫັນແຈ້ງເນາະ ເຫັນງາມກວ່ານີ້ອີກ. ເສຍດາຍເຮືອນພໍ່ເຖົ້າເນາະ ເຮືອນພໍ່ເຖົ້າບັງ. ສຸດຍອດຫຼາຍ. ໂອ້ ທາງນີ້ເພິ່ນຈະແຊັກຫ້ອງອີກເນາະ ນີ້. ທາສີປະຕູ ເຫຼືອເນາະ ທີ່ວ່າບ່າວຝົນບ່າວເຈັບໜ້າຈະເຮັດໄດ້ ກໍມີແຕ່ທາສີປະຕູ ແລ້ວກະ ມີຫຍັງອີກ ເບິດສ່ຳນັ້ນແຫຼະ ແລະກະສ່ວນທີ່ວ່າຍັງບໍ່ທັນ ຊ່າງເພິ່ນກໍບໍ່ທັນໄດ້ເຮັດນະ ກໍຄືລັອກປະຕູ ຫຼືວ່າລູກບິດເນາະ ທາງໃນ ປະຕູໃຫຍ່ ປະຕູຫ້ອງ ແລ້ວກໍປະຕູໃຫຍ່ ບໍ່ທັນມີລັອກ ລັອກນີ້ແຫຼະ. ເດ້ ນ້ອງຮານກໍເກັບຜັກບໍ່? ນ້ອງຮານເຮັດຫຍັງ? ເຮັດຫຍັງ? ເບິ່ງເຮືອນ ເບິ່ງເຮືອນ. ໂດຍ. ເບິ່ງເຮືອນ ບໍ່ທັນໄດ້ເບິ່ງບໍ່ແຕ່ເຊົ້າ? ເບິ່ງແຕ່ກໍຢາກເບິ່ງ ແຍງຄູ່ມື້ເນາະ. ໂດຍ. ຊິແລ້ວແລ້ວເດ້ ພຸ້ນ ພາໄປຢູ່ພຸ້ນ ຊິຖາມນ້ອງຮານ. ສຸກແລ້ວບໍ່ເຂົ້າ? ຖ່າຍຢູ່ຫັ້ນ ມຸມນີ້ອີກ. ໂທ້ ຈະໄດ້ເຮືອນຊິແລ້ວແລ້ວເດ້ນ້ອງຮານ. ເຮັດແນວໃດບັດນີ້? ເຮືອນຊິແລ້ວແລ້ວເດ້ ເຮັດແນວໃດຕໍ່ບັດນີ້? ກຽມຂຶ້ນ ກຽມຂຶ້ນ ກຽມແຕ່ຂຶ້ນ ບໍ່ໄດ້ກຽມອັນນີ້ອັນນັ້ນບໍ? ບໍ່ໄດ້ ຂອງວິດເຂົາຂຶ້ນ ຂຶ້ນແນວໃດ ຕ້ອງໄດ້ກຽມຫຼາຍສິ່ງຫຼາຍຢ່າງ ໂດຍສະເພາະຂອງກິນຂອງຢາກນີ້ແຫຼະ. ໂດຍ. ເພາະວ່າມັນເປັນທຳນຽມບໍ ຫຼືເປັນແນວໃດ ຂຶ້ນເຮືອນຕ້ອງໄດ້ມີໝູ່ເນາະ ລູກໝູ່. ແມ່ນ. ຊິເມືອແລ້ວບໍ່? ເຈົ້າ ເຈົ້າ ກັບກ່ອນເດີ. ໂດຍ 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 ເດີນທາງປອດໄພເດີ. ທາງຊ່າງກໍຊິອອກເດີນທາງ. ໄດ້ກຽມຢູ່ບໍ່? ບໍ່ຮູ້ຂອງຜູ້ໃຫຍ່. ບໍ່ ນ້ອງຮານໄດ້ກຽມຢູ່ບໍ່? ຂຶ້ນເຮືອນນີ້ຕ້ອງໄດ້ມີຊີ້ນ ມີໝູ ມີໄກ່ ມີນ້ຳສົ້ມນ້ຳຫວານ. ບໍ່ຮູ້ ເພາະວ່າບໍ່ມີເງິນ ເພາະວ່າເງິນໄປຮັບຈ້າງກໍຊື້ເຂົ້າ. ຊື້ເຂົ້າເນາະ ຊ່ວງນີ້ ແມ່ນແຫຼະ. ໂດຍ ເພາະວ່າກິນກັບຊ່າງມັນເບິດແລ້ວ ມັນເບິດໄວ. ໂດຍ. ຊື້ເຂົ້າເນາະ ໄປຫາຮັບຈ້າງແລ້ວກໍຊື້ເຂົ້າ ວ່າເງິນຊິຂຶ້ນເຮືອນກໍບໍ່ທັນມີເນາະ ບໍ່ທັນໄດ້ມີແຜນເທື່ອ. ຄັນວ່າບໍ່ມີງົບ ຫຼືວ່າບໍ່ມີເງິນຂຶ້ນເຮືອນ ກໍຢູ່ເຮືອນເກົ່າກ່ອນ. ໂດຍ. ເມື່ອໃດພ້ອມຈັ່ງຂຶ້ນເຮືອນໃໝ່. ບ່າວຝົນກໍຈັກຊິຊ່ອຍແນວໃດລະ ຜູ້ໃຫຍ່ກໍຖືວ່າເຕັມທີ່ລະ ສຸດຄວາມສາມາດຄືກັນ. ເອົ້າ ມີແຕ່ຝາກຂອບອົກຂອບໃຈຜູ້ໃຫຍ່ໃຈບຸນທີ່ວ່າເຄີຍຊ່ອຍນ້ອງ ຫຼືວ່າຊ່ອຍເຮັດເຮືອນນ້ອງຮານ. ໂດຍ ກ່ອນອື່ນໝົດນ້ອງກໍຂໍຂອບອົກຂອບໃຈຜູ້ໃຫຍ່ໃຈບຸນທຸກທ່ານ ແລະກະ FC ທຸກທ່ານ ຝັ່ງໄທຝັ່ງລາວ ທີ່ເຂົ້າມາເບິ່ງມາຊົມ ມາໃຫ້ກຳລັງໃຈໃຫ້ບ່າວພອນມາຕິດຕາມ ແລະກະທີມງານສາຍບຸນລາວໃຕ້ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ກໍຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ແຕ່ສິ່ງນັ້ນ ສົມການປາດຖະໜາ ຫຼືວ່າໄປໃສມາໃສ ກໍມີແຕ່ຄົນຮັກຄົນຫອມ ໄປຮອດຈົນເຖິງ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ເຮັງໆປັງໆ ຕະຫຼອດປີຕະຫຼອດຊາດເດີ ຢ່າເຈັບຢ່າຈົນ ພ້ອມຄອບຄອບຄົວເດີ ສາທຸ ແລ້ວກະຂອບອົກຂອບໃຈຜູ້ໃຫຍ່ໃຈບຸນ ພວກແມ່ໆ ທີ່ເຂົ້າມາຊ່ອຍນ້ອງ ຄອບຄົວນ້ອງ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ແຕ່ສິ່ງນັ້ນ ດັ່ງສົມການປາດຖະໜາ ຫຼືວ່າໄປໃສມາໃສກໍມີແຕ່ຄົນຮັກຄົນຫອມ ໄປຮອດຈົນເຖິງ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ເຮັງໆປັງໆ ຕະຫຼອດປີຕະຫຼອດຊາດເດີ ຢ່າເຈັບຢ່າຈົນ ສາທຸ. ໂດຍ ສາທຸ. ອອກເມືອແລ້ວ ທາງຊ່າງແດງກໍພຸ້ນ ພໍ່ເຖົ້າເພິ່ນເອີ້ນເນາະ ມີຂອງຝາກຂອງຕ້ອນບໍ່ ເພິ່ນເອີ້ນນຳຊ່າງແດງ. ເດີນທາງປອດໄພເດີອ້າຍເດີ. ໂດຍ ໂດຍ ເດີນທາງປອດໄພເດີ. ມື້ອື່ນກໍໄດ້ເຫັນກັນອີກ. ເມືອແລ້ວພີ່ນ້ອງ. ແຍກທາງເນາະ ຊ່າງແດງເພິ່ນຂີ່ລົດຕອກໆ ກໍໄດ້ເມືອທາງນີ້. ເອົາ ໂອເຄເນາະພີ່ນ້ອງ ມື້ນີ້ບ່າວຝົນກໍໄດ້ມາອັບເດດບ້ານໜອງຫານ ເພາະວານນີ້ບ່າວຝົນກໍບໍ່ໄດ້ເຂົ້າມາເນາະ ເນື່ອງຈາກວ່າບ່າວຝົນກໍມີວຽກດ່ວນ ກໍເລີຍບໍ່ໄດ້ເຂົ້າມາບ້ານໜອງຫານ ແຕ່ວ່າມື້ນີ້ບ່າວຝົນກໍໄດ້ມາເນາະ. ມີແຕ່ວ່າ ມີແຕ່ຊ່ຳບ່າວຝົນໄດ້ອັບເດດນີ້ແຫຼະ ທີ່ວ່າຊ່າງແດງເພິ່ນກະ ຄືວ່າຍັງບໍ່ທັນໄດ້ເຮັດຫັ້ນນະ ບໍ່ທັນແລ້ວ ກໍປະມານຢູ່ 2 ມື້ເພິ່ນວ່າ ລູກຕິ່ງ ແລ້ວກະບັງຕາ ແລ້ວກະກັນສາດ ຫຼືວ່າກັນຝົນ ແຕ່ວ່າກັນສາດກັບກັນຝົນນີ້ ທາງຊ່າງແດງເພິ່ນກະຈະຂໍເພີ່ມ ວ່າຊັ້ນຊະ ຂໍເພີ່ມ ເພາະວ່າຊ່ວງທີ່ວ່າທາງບ່າວເຈັບເພິ່ນກະໄດ້ໃຫ້ທາງຊ່າງແດງເພິ່ນມາເຮັດ ກະບໍ່ໄດ້ລວມກັບກັນສາດ ຫຼືວ່າກັນຝົນ ມີແຕ່ວ່າມາແອ້ມຊື່ໆ ແລ້ວກະມາປູ. ແຕ່ວ່າຄັນຊ່າງແດງເພິ່ນວ່າ ຄັນວ່າເພິ່ນຊິເຮັດ ກະຕ້ອງໄດ້ເອົາເພີ່ມອີກ 500,000 ກີບ ກະປະມານຢູ່ 700 ບາດ. ຕາມບ່າວຝົນໄດ້ອັບເດດ ໄດ້ເບິ່ງດ້ວຍຕາຕົວເອງແລ້ວກະ ອີກບໍ່ດົນກະແລ້ວ ເຮືອນໜອງຫານ ປະມານຢູ່ທິດໜຶ່ງ ບໍ່ເກີນທິດໜຶ່ງວ່າຊັ້ນຊະ. ວ່າຕອນນີ້ທາງຊ່າງເພິ່ນກະໄດ້ອອກເມືອ ແລ້ວກະຍັງມີບາງສ່ວນເນາະ ທີ່ວ່າບ່າວຝົນຢາກຈະມາເວົ້າ ກະຄືເຮືອນແລ້ວກະມີແຕ່ວ່າທາງໜອງຫານກະຊິກະກຽມຂຶ້ນເຮືອນໃໝ່ເນາະ ແຕ່ວ່າທາງນ້ອງເພິ່ນກະບໍ່ທັນມີງົບ ຫຼືວ່າບໍ່ທັນມີເງິນທີ່ວ່າຈະຊື້ອັນນີ້ອັນນັ້ນບໍ່ ຊື້ໝູຊື້ໄກ່ເປັນຕົ້ນນີ້ແຫຼະ ເພື່ອເປັນພິທີໃນການຂຶ້ນບ້ານໃໝ່. ຖ້າຫາກວ່າມີຜູ້ໃຫຍ່ໃຈບຸນ ຫຼືວ່າ FC ທີ່ວ່າຢາກຈະຊ່ວຍເຫຼືອ ຫຼືວ່າສົມທົບເຮືອນໜອງຫານ ການຂຶ້ນເຮືອນໜອງຫານ ກໍສາມາດຕິດຕໍ່ຫາທີມງານສາຍບຸນລາວໃຕ້ ບໍ່ວ່າຈະເປັນບ່າວຕູນ ບ່າວນົງ ບໍ່ ບ່າວເຈັບ ຫຼືຄືບ່າວຝົນ ບ່າວວົງເນາະ ກໍສາມາດຕິດຕໍ່ໄດ້ເນາະພີ່ນ້ອງ ທາງຄອມເມັນ ຫຼືວ່າແຊັດສ່ວນຕົວກໍໄດ້. ແລ້ວກໍບ່າວຝົນກໍຂໍຂອບອົກຂອບໃຈຜູ້ໃຫຍ່ໃຈບຸນທຸກໆທ່ານ ແລະ FC ທຸກໆຄົນເນາະ ທີ່ວ່າໄດ້ຊ່ອຍເຫຼືອໜອງຫານ ແລ້ວກໍທີ່ໄດ້ໃຫ້ບ່າວຝົນ ແລ້ວກໍບ່າວເຈັບ ແລ້ວກໍສາຍບຸນລາວໃຕ້ທຸກໆຄົນ ໄດ້ເປັນສະພານບຸນໃຫ້ເນາະພີ່ນ້ອງ. ບ່າວຝົນກໍຂໍຂອບອົກຂອບໃຈ ແລ້ວກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທີ່ວ່າຊ່ອຍໜອງຫານ ຈົ່ງມີສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ອາຍຸໝັ້ນຂວັນຍືນ. ແລ້ວກໍຂໍຂອບອົກຂອບໃຈ FC ທີ່ເຂົ້າມາເບິ່ງຊ່ອງຂອງບ່າວຝົນແຕ່ຕົ້ນຈົນຈົບເນາະພີ່ນ້ອງ. ເອົ້າ ມີແຕ່ບ່າວຝົນກໍຊິຂໍເດີນທາງກັບກ່ອນເນາະພີ່ນ້ອງ ພໍ້ກັນຄລິບໜ້າ. ສຳລັບຄລິບນີ້ບ່າວຝົນຂໍກ່າວຄຳວ່າສະບາຍດີເດີ.